ດື່ມກາເຟທຸກເຊົ້າເພາະຢາກຜິວໃສ? ເຈົ້າກຳລັງເຂົ້າໃຈຜິດ. ລອງປ່ຽນມາເປັນນ້ຳສະໝຸນໄພຈອກນີ້. ຄວາມໂຊມ, ສິວອັກເສບ, ຜິວໝອງຄ້ຳ, ບັນຫາພວກນີ້ຄວນແກ້ທີ່ການອັກເສບພາຍໃນກ່ອນ. ສູດກູ້ຜິວຂອງເຮົາມີສາມຢ່າງຄື ຂີງຝານສອງປ່ຽງ, ຂີ້ໝິ່ນຜົງເຄິ່ງບ່ວງກາເຟ ແລະ ໝາກນາວເຄິ່ງປ່ຽງ ປະສົມໃນນ້ຳຮ້ອນໜຶ່ງຈອກ. ພະເອກຄືຂີ້ໝິ່ນທີ່ມີສານເຄີຄູມິນ ເປັນສຸດຍອດສານຕ້ານອະນຸມູນອິດສະຫຼະ ແລະ ຊ່ວຍຫຼຸດການອັກເສບພາຍໃນ. ຂີງຊ່ວຍກະຕຸ້ນລະບົບເຜົາຜານ, ໝາກນາວເຕີມວິຕາມິນຊີ. ສອງໂຕນີ້ຈະຊ່ວຍຂັບຂອງເສຍ ແລະ ຊ່ວຍເສີມການເຮັດວຽກຂອງຕັບ. ດື່ມຈອກນີ້ຕອນທ້ອງວ່າງທຸກເຊົ້າ, ມັນຈະເຂົ້າໄປຫຼຸດການອັກເສບໃຕ້ຜິວ, ເຮັດໃຫ້ສິວອັກເສບຍຸບໄວ ແລະ ຜິວເບິ່ງໃສຂຶ້ນ. ເມື່ອການອັກເສບພາຍໃນຮ່າງກາຍຫຼຸດລົງ, ຄວາມໝອງຄ້ຳ ແລະ ຮອຍແດງຕ່າງໆ ກໍຈະຈາງລົງຢ່າງເຫັນໄດ້ຊັດ. ນີ້ຄືເຄັດລັບຜິວໃສຂອງຄົນຍຸກໃໝ່. ເຊົາເພິ່ງການບຳລຸງຈາກພາຍນອກພຽງຢ່າງດຽວ. ຜິວໃສແທ້ຕ້ອງເລີ່ມຕົ້ນຈາກເຄື່ອງດື່ມຈອກທຳອິດຂອງມື້. ສູດກູ້ຜິວເທບໆແບບນີ້ ເຊບໄວ້ເຮັດຕາມເລີຍເດີ້. ດື່ມແລ້ວເມັ້ນມາບອກຜົນກັນແດ່.